ຊົມເບື້ອງຂວາຂຶ້ນ ຫາຍໃຈເຂົ້າ ຫາຍໃຈອອກ ຍົກ ຫາຍໃຈເຂົ້າ ຫາຍໃຈອອກ ໄປຂ້າງໜ້າ ຫາຍໃຈເຂົ້າ ຫາຍໃຈອອກ ຢຽບ ຫາຍໃຈເຂົ້າ ຫາຍໃຈອອກ ມາບ່ອນເກົ່າ ມາເບື້ອງຊ້າຍ ຫາຍໃຈເຂົ້າ ຫາຍໃຈອອກ ຍົກ ຫາຍໃຈເຂົ້າ ຫາຍໃຈອອກ ໄປຂ້າງໜ້າ ຫາຍໃຈເຂົ້າ ຫາຍໃຈອອກ ຢຽບ ຫາຍໃຈເຂົ້າ ຫາຍໃຈອອກ ບ່ອນເກົ່າ ພໍ 10 ເທື່ອ. ເຮົານັ່ງນີ້ນະ ເຮົາຮູ້ລົມຕອນດຽວ ຫາຍໃຈເຂົ້າ ຮູ້ສຶກ ຫາຍໃຈອອກ ຮູ້ສຶກນະ ດົນສຸດຈັກເທື່ອ? ດົນສຸດຈັກເທື່ອ? ບໍ່ຮູ້ເລີຍວ່າ ເທົ່າແມັກເລີຍ ດົນສຸດຈັກເທື່ອ? ໝາຍເຖິງວ່າເຮົາຮູ້ລົມນະ ໝາຍເຖິງວ່າເຮົາຫາຍໃຈເຂົ້າເນາະ ຮູ້ສຶກ ຫາຍໃຈອອກ ຮູ້ສຶກ ຫາຍໃຈເຂົ້າ ຮູ້ສຶກ ຫາຍໃຈອອກ ຮູ້ສຶກນະ ໂດຍທີ່ມັນບໍ່ຄິດເລີຍນະ ເຂົ້າໃຈເນາະ? ຄືເຮົາຮູ້ສຶກໂຕຢູ່ນະ ຫາຍໃຈເຂົ້າກໍຮູ້ສຶກສະເພາະຢູ່ກັບລົມ ຫາຍໃຈອອກກໍຮູ້ສຶກສະເພາະກັບລົມ. ຂ້າພະເຈົ້າ ຂ້າພະເຈົ້າ ຂໍຕັ້ງຈິດ ຂໍຕັ້ງຈິດ ດ້ວຍເດຊະບຸນ ດ້ວຍເດຊະບຸນ ທີ່ພວກຂ້າພະເຈົ້າ ທີ່ພວກຂ້າພະເຈົ້າ ໄດ້ກະທຳ ໄດ້ກະທຳ ໃນວັນນີ້ ໃນວັນນີ້ ຂໍໃຫ້ຂ້າພະເຈົ້າ ຂໍໃຫ້ຂ້າພະເຈົ້າ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຂໍໃຫ້ພໍ່ ແລະ ແມ່ ຂໍໃຫ້ພໍ່ ແລະ ແມ່ ຂອງຂ້າພະເຈົ້າ ຂອງຂ້າພະເຈົ້າ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຂໍໃຫ້ຍາດພີ່ນ້ອງ ຂໍໃຫ້ຍາດພີ່ນ້ອງ ໝູ່ເພື່ອນ ໝູ່ເພື່ອນ ເຈົ້າກຳນາຍເວນ ເຈົ້າກຳນາຍເວນ ຂອງຂ້າພະເຈົ້າ ຂອງຂ້າພະເຈົ້າ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຂໍໃຫ້ ຂໍໃຫ້ ເທວະດາ ເທວະດາ ແລະ ສັບພະສັດທັງຫຼາຍ ສັບພະສັດທັງຫຼາຍ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຢ່າໄດ້ບຽດບຽນ ຢ່າໄດ້ບຽດບຽນ ຢ່າໄດ້ພະຍາບາດ ຢ່າໄດ້ພະຍາບາດ ເຊິ່ງກັນແລະກັນ ເຊິ່ງກັນແລະກັນ ຈົ່ງພົ້ນຈາກທຸກ ຈົ່ງພົ້ນຈາກທຸກ ທັງປວງ ທັງປວງ ດ້ວຍເທີນ ດ້ວຍເທີນ ສາທຸ ສາທຸ ສາທຸ. ເຮົານັ່ງເບິ່ງລົມຫາຍໃຈນີ້ ເຮົາຮູ້ມັນຕໍ່ເນື່ອງ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ແມ່ນບໍ່? ສຳຄັນຄືໃຫ້ມັນຕໍ່ເນື່ອງເດ້. ຄວາມຕໍ່ເນື່ອງນີ້ມັນເປັນຫົວຂໍ້ມັນ ມັນເປັນຫົວໃຈມັນ. ເຮົາຫາຍໃຈເຂົ້າຫາຍໃຈອອກ ແຕ່ວ່າເຮົາບໍ່ຮູ້ນີ້ ກໍບໍ່ເອີ້ນວ່າເຮົານັ່ງສະມາທິ. ນັ່ງສະມາທິນີ້ຄືຕ້ອງຕໍ່ເນື່ອງ ຄວາມຕໍ່ເນື່ອງຫັ້ນແຫຼະ ເອີ້ນວ່າຄວາມຕັ້ງໃຈ ແມ່ນບໍ່? ຄວາມຕໍ່ເນື່ອງມັນຄືຄວາມພຽນ ຄວາມພະຍາຍາມຂອງເຮົານະ ພະຍາຍາມໃຫ້ມັນຕໍ່ເນື່ອງ ໃສ່ໃຈຢູ່ກັບລົມ ນີ້ເອີ້ນວ່າສະມາທິ. ໃສ່ໃຈຢູ່ກັບລົມແລ້ວ ເຮົາຮູ້ສຶກເຖິງລົມ ນີ້ເອີ້ນວ່າສະຕິ. ເຫັນລົມມັນເຂົ້າ ມັນອອກ ເຂົ້າ ມັນອອກ ທ່ຽວເຂົ້າ ທ່ຽວອອກ ອັນນີ້ເອີ້ນວ່າປັນຍາ. ມັນລວມຢູ່ຫັ້ນແຫຼະ ສະຕິ ສະມາທິ ປັນຍາ ຄວາມພຽນ. ແລ້ວເຮົາກໍບໍ່ທໍ້ຖອຍ ຄືເຮົາພະຍາຍາມເຮັດແບບນີ້ແຫຼະ ເຮັດຊ້ຳໆ ເຮັດດຸໆ ເຮັດຕໍ່ເນື່ອງ ອັນນີ້ເອີ້ນວ່າສັດທາ. ສັດທາ ຄວາມເຫຼື້ອມໃສ ອັນນີ້ ຄືເຮົາບໍ່ທໍ້ຖອຍໃນການປະຕິບັດ ໃນການຮູ້ລົມ ອັນນີ້ເອີ້ນວ່າສັດທາ. ຖ້າເຮົາມີຫ້າຢ່າງນີ້ ເອີ້ນວ່າມີສະຕິ ມີສະມາທິ ມີປັນຍາ ມີສັດທາ ມີຄວາມພຽນ. ຖ້າມີຫ້າຢ່າງນີ້ ເຮົາກໍຈະເຖິງເປົ້າໝາຍນະ. ເປັນຄວາມສຳເລັດ ຄືມັນສະຫງົບຫັ້ນແຫຼະ. ຕົວນີ້ມັນເປັນພະລັງ ພະລັງອີກຢ່າງໜຶ່ງ ພະລັງທີ່ຢູ່ໃນໃຈເຮົາຫັ້ນແຫຼະ. ພະລັງທາງນອກເອີ້ນວ່າມັນເປັນເຫື່ອເປັນແຮງ ເຊັ່ນວ່າມີກຳລັງໃນການຍົກຫີນ ໃນການຍ່າງໄປ ໃນການຕັດຕົ້ນໄມ້ບໍ. ນີ້ອັນແຮງທາງນອກ ແຮງຂອງໃຈນີ້ກໍຄື ນີ້ ຕົວນີ້ແຫຼະ ຄືຄວາມພຽນຫັ້ນ. ອັນນີ້ມັນກໍເປັນແຮງຢ່າງໜຶ່ງ ມັນເປັນພະລັງຢ່າງໜຶ່ງ. ແລ້ວກໍສະຕິ ມັນກໍເປັນພະລັງຢ່າງໜຶ່ງ, ສະມາທິ ມັນກໍເປັນພະລັງຢ່າງໜຶ່ງ, ປັນຍາ ມັນກໍເປັນພະລັງຢ່າງໜຶ່ງ, ສັດທາ ຄວາມເຊື່ອໝັ້ນນະ ມັນກໍເປັນພະລັງຢ່າງໜຶ່ງ. ຖ້າເຮົາມີອັນໃດອັນໜຶ່ງຫຼາຍ ເຮັດໃຫ້ເຮົາມີພະລັງ ເຫັນບໍ່? ເວລາເຮົາຕໍ່ສູ້ ຫຼືວ່າເວລາເຮົາຮຽນກໍໄດ້ ເຮົາຈະມີແຕ່ແຮງຢ່າງດຽວ ມັນສູ້ບໍ່ໄດ້ເດ້ ເຫັນບໍ່? ມັນຕ້ອງມີສະຕິໄປນຳ ມີສະມາທິໄປນຳ ມີປັນຍາໄປນຳ ຈຶ່ງຈະສຳເລັດຫັ້ນນະ. ຖ້າມີພະລັງຂອງຕົວນີ້ ມີພະລັງຂອງ ຫຼັກໆ ກໍຄືສະຕິຫັ້ນແຫຼະ. ເອົາສະຕິນີ້ ສະຕິເປັນຫຼັກ. ມີສະຕິນີ້ ທຸກຢ່າງມັນກໍສຳເລັດໄດ້ງ່າຍ ໄດ້ໄວ. ຖ້າມີສະຕິນີ້ ຖ້າຂາດສະຕິຕົວດຽວນີ້ ທຸກຢ່າງມັນກໍບໍ່ຄ່ອຍສຳເລັດ ແລ້ວກໍເປັນທຸກອີກ. ຖ້າມີສະຕິນີ້ ເຮົາກໍຈະມີຄວາມສຸກຂຶ້ນມາ. ເຊັ່ນວ່າເຮົາລືມອັນໃດອັນໜຶ່ງ ສຸດທ້າຍເຮົາກໍຕ້ອງມາອຸກໃຈ ເສຍໃຈທີຫຼັງເນາະ. ຖ້າຂາດສະຕິຈະເປັນທຸກ ຖ້າມີສະຕິນີ້ເຮົາຈະມີຄວາມສຸກຂຶ້ນມາ. ໃນຊີວິດຂອງຄົນເຮົາ ມະນຸດນັ້ນແຫຼະ ແຕ່ຜູ້ໃດຢາກມີຄວາມສຸກ ໃຫ້ມີສີ່ຢ່າງນີ້ ຄື ໜຶ່ງ ຄືສະຕິ ສອງ ປັນຍາ ສາມ ມີຄວາມພຽນ ສ່ວນສີ່ ຄືມີທານ. ທານຄືການໃຫ້ນະ ແບ່ງປັນ. ຖ້າມີສີ່ຢ່າງນີ້ ຊີວິດມີຄວາມສຸກ. ສະຕິ ປັນຍາຄືກັນ. ຖ້າຂາດປັນຍານີ້ ເຮົາຈະ ເວລາເຮົາເຈີບັນຫາເນາະ ແລ້ວເຮົາແກ້ບໍ່ໄດ້ນີ້ ເຮົາກໍເປັນທຸກ. ແຕ່ຖ້າເຮົາເຈີບັນຫາແລ້ວ ເຮົາສາມາດແກ້ບັນຫາໄດ້ ແກ້ໄຂໄດ້ ນີ້ກໍປັນຍາ ເຮົາຈະມີຄວາມສຸກຂຶ້ນມາ. ຄວາມພຽນຄືກັນ ເຮົາເຮັດວຽກຊີ້ນະ ຖ້າວ່າເຮົາຂີ້ຄ້ານນີ້ ເຮົາກໍເປັນທຸກແມ່ນບໍ່? ຂີ້ຄ້ານໄປຫາກິນນີ້ ເຮົາກໍບໍ່ໄດ້ກິນ. ເຮົາຂີ້ຄ້ານໄປຮຽນ ເຮົາກໍບໍ່ມີຄວາມຮູ້. ຄວາມພຽນຄືຄວາມພະຍາຍາມໃນການເຮັດໜ້າທີ່. ຖ້າເຮົາດຸໝັ່ນ ກໍເອີ້ນວ່າຄວາມພຽນຫັ້ນແຫຼະ ເຮົາກໍຈະມີຄວາມສຸກຂຶ້ນມາ. ຂໍ້ສຸດທ້າຍຄືທານ ຄືການສະຫຼະແບ່ງປັນຫັ້ນນະ. ຖ້າເຮົາມີແຕ່ເອົາ ມີແຕ່ເອົາຢ່າງດຽວນີ້ ເຮົາຈະມີຄວາມທຸກເດ້ ເພາະເຮົາເກັບກຳ ເຮົາສະສົມ. ແຕ່ຖ້າເຮົາປ່ອຍ ເຮົາສະຫຼະນີ້ ເຮົາຈະມີຄວາມສຸກຂຶ້ນມາ ມັນຊິເບົາ. ຢ່າງເຊັ່ນວ່າ ຖ້າເຮົາຮຽນເພື່ອຕົວເຮົາຢ່າງດຽວນີ້ ເຮົາຈະທຸກ. ຖ້າເຮົາຮຽນ ເຮົາມີ ເຊັ່ນວ່າເຮົາຕ້ອງລ້ຽງດູພໍ່ແມ່ ລ້ຽງດູເອື້ອຍອ້າຍນ້ອງ ມັນກໍຈະມີກຳລັງໃຈຂຶ້ນມາ ມີຄວາມສຸກຂຶ້ນມາ ເຮົາໄດ້ເສຍສະຫຼະເດ້. ເຫັນບໍ່? ຖ້າຜູ້ໃດມີສີ່ຢ່າງນີ້ ຄືສະຕິ ມີປັນຍາ ມີຄວາມພຽນ ມີທານ ຜູ້ນັ້ນຈະມີຄວາມສຸກ. ຄວາມສຸກຂອງຄົນມັນມີສີ່ຢ່າງຫັ້ນແຫຼະ. ຖ້າມີສີ່ຢ່າງຖືວ່າໄປໃສກໍບໍ່ທຸກ ຢູ່ໃສກໍບໍ່ທຸກ ຢູ່ໃສກໍມີແຕ່ຄວາມສຸກຫັ້ນນະ ບໍ່ມີຄວາມເດືອດຮ້ອນ. ອັນນີ້ເປັນຕົວປ້ອງກັນໃຫ້ເຮົາບໍ່ທຸກ. ສະຕິນີ້ກໍສຳຄັນ ສະຕິສຳຄັນທີ່ສຸດ. ສະຕິມີ ປັນຍາກໍມີ ຄວາມພຽນພະຍາຍາມ ແລ້ວກໍການເສຍສະຫຼະແບ່ງປັນກໍມີຂຶ້ນມາ. ຢ່າງຕົວນີ້ ອັນນີ້ເປັນວິຊາທຳມະ ທີ່ຄູບາອະທິບາຍນະ ເປັນນີ້ວິຊາທຳມະນີ້ ທີ່ຊິເວົ້າເລື່ອງພວກນີ້ແຫຼະ ເລື່ອງສະຕິ ເລື່ອງປັນຍາ ເລື່ອງຄວາມພຽນ ເລື່ອງທານ. ອັນນີ້ເປັນວິຊາທຳມະ ວິຊາເຮົາຮຽນ ທາງໂຮງຮຽນກໍບໍ່ມີນະ ວິຊາທຳມະເນາະ ບໍ່ມີ ມີແຕ່ທີ່ມັນໃກ້ຊິດກັນກໍຊິມີຄຳສອນແດ່ ກໍວັນນະຄະດີ ບໍ່ຊັ້ນກໍພາສາລາວແຫຼະ. ຄືມີຄຳສຸພາສິດຕົວໜຶ່ງເດ້ ເຂົາວ່າຫຍັງວ່າ ໄມ້ລຳດຽວ ລ້ອມຫົວບໍ່ໄຂວ້ ໄພບໍ່ພ້ອມ ແຕ່ງບ້ານບໍ່ເຮືອງ. ເຄີຍໄດ້ຍິນບໍ່? ເຄີຍ. ວິຊາຫຍັງ? ວິຊາວັນນະຄະດີ. ວັນນະຄະດີ ຢູ່ຊັ້ນ ມ.3. ຮູ້ຈັກຄວາມໝາຍມັນບໍ່? ໄມ້ລຳດຽວ ໄມ້ລຳດຽວລ້ອມຫົວບໍ່ໄຂວ້ ອັນນີ້ມັນເປັນຄຳປຽບທຽບຊື່ໆ. ຄືໄມ້ລຳດຽວມັນຊິໄປເຮັດຮົ້ວມັນກະບໍ່ໝົດຊັ້ນນະ ມັນຕ້ອງຫຼາຍລຳ ຈຶ່ງເຮັດໄດ້. ນີ້ຂໍ້ຕໍ່ມາ ໄພບໍ່ພ້ອມ ແຕ່ງບ້ານບໍ່ເຮືອງ. ໄພໝາຍເຖິງປະຊາຊົນຫັ້ນແຫຼະ. ຖ້າວ່າຄົນມັນບໍ່ມີ ໄປເຮັດເຮືອນມັນກໍບໍ່ໄດ້ ແມ່ນບໍ່? ອັນນີ້ມັນເວົ້າເຖິງຄວາມສາມັກຄີຫັ້ນແຫຼະ. ໄມ້ລຳດຽວມັນຈະໄປເຮັດຮົ້ວ ມັນເຮັດບໍ່ໄດ້ແມ່ນບໍ່? ຫຼັກດຽວນີ້. ຄົນກໍບໍ່ມີ ຈະໄປເຮັດເຮືອນກໍເຮັດບໍ່ໄດ້ ເຮັດບໍ່ສຳເລັດ. ນີ້ເວົ້າເຖິງຄວາມສາມັກຄີຫັ້ນແຫຼະ. ຄວາມສາມັກຄີເປັນເຫດຂອງຄວາມສຳເລັດຫັ້ນແຫຼະ. ຖ້າມີຄວາມສາມັກຄີ ຢູ່ໃສກໍສຳເລັດຊີ້ນະ ມີຄວາມສຸກ. ໃນທາງພຸດທະສາສະໜາເພິ່ນກໍສອນ ສຸໂຂ ອຸປະທານັງ ສຸໂຂ ສຸຂະສັງຄະສະສາມັກຄີ. ຄວາມສາມັກຄີເປັນເຫດແຫ່ງຄວາມສຸກ ແມ່ນບໍ່? ຄວາມພ້ອມພຽງກັນເດ້ ພ້ອມພຽງກັນເຮັດນີ້ ພ້ອມພຽງກັນກິນ ພ້ອມພຽງກັນທຳງານນີ້ ສຳເລັດ. ສັດຕູຊິແຂງແກ່ງປານໃດກໍຕາມເດ້ ເຫັນບໍ່? ເຮົາຊິນ້ອຍປານໃດກໍຕາມ ຖ້າສາມັກຄີກັນນີ້ ສັດຕູສູ້ບໍ່ໄຫວ. ເຄີຍໄດ້ຍິນນິທານຕົວໜຶ່ງບໍ່? ມົດບໍ່? ແມ່ນບໍ່? ມົດ ແມ່ນບໍ່? ມົດບໍ່? ລືມລະ. ເວລາມົດກັບຊ້າງສູ້ກັນ ເຄີຍໄດ້ຍິນບໍ່? ສູ້ກັນ ຄືວ່າກໍລືມໄດ້ ຈັກສູ້ກັນແນວໃດ ຈັກໄປ ຊ້າງໄປຜິດກັບມົດບ່ອນໃດວະ ໄປຢຽບກັນຕິບໍ? ເຫັນມັນນ້ອຍເດ້ ມົດຄືມັນນ້ອຍເດ້ ມັນໜ້າຈະມີວິຊານະ ວິຊາທີ່ເຮົາຮຽນມັນໜ້າຈະມີຢູ່ໃນນິທານຕົວນີ້ ວັນນະຄະດີນີ້ເບິ່ງລະ ບໍ່ຈື່ ຈັກໄປຜິດກັນບ່ອນໃດວະ ໄປຜິດເລື່ອງຫຍັງ ໄປແຍ່ງອາຫານກັນຕິບໍ? ມົດນີ້ມັນນ້ອຍຕິບໍ? ຊ້າງໄປດູຖູກ ເຈົ້າຊິມາສູ້ຫຍັງຂ້ອຍໄດ້ ເຈົ້ານ້ອຍໆໜຶ່ງ ຂ້ອຍຕົດເຈົ້າກໍປິວແລ້ວຊີ້ນະ ແມ່ນບໍ່? ເຮັດໜ້ອຍດຽວເຈົ້າກໍປິວແລ້ວ ເຈົ້າຊິສູ້ຫຍັງຂ້ອຍນີ້? ມົດລະໄປຄຽດແຄ້ນແລ້ວ ພວກມັນຫຼາຍໄປໝົດ ລໍຖ້າຊ້າງນອນຫຼັບແລ້ວກໍເຂົ້າໄປໃນຮູຫັ້ນແຫຼະ ເຂົ້າໄປໃນຮູ ເຂົ້າໄປໃນດັງຫັ້ນແຫຼະ ເຂົ້າໄປກັດກິນທາງໃນມັນຕາຍ ແມ່ນບໍ່? ຕົດກໍປິວຢູ່ ແຕ່ວ່າບັດເຈົ້ານອນຕິ ເຈົ້ານີ້ຊິປິວ ກະດູກທາງໃນບໍ່ເຫຼືອເດ້. ຄວາມສາມັກຄີ ຄືຄວາມສຳເລັດ. ນົກຄືກັນ ມັນກໍມີນິທານນົກ ນາຍພານນີ້ໄປຫວ່ານຮວງຫັ້ນແຫຼະ ມັນມີກຸ່ມທີ່ສາມັກຄີກັນ ເວລາເຈີນີ້ເຂົາກໍຝຶກກັນດີໆລະ ນົກກໍໄດ້ ເວລາຖືກຮວງນີ້ເຂົາຊິເຮັດແນວໃດຊີ້ນະ ມັນມີຜູ້ນຳ. ບັດນີ້ຖືກຮວງກັນມາ ເຂົາກໍບິນພ້ອມກັນແຫຼະ ບິນຂຶ້ນສູງພ້ອມກັນແຫຼະ ບໍ່ໃຫ້ຜິດຖຽງກັນນະ ບິນຂຶ້ນສູງໄປ ສຸດທ້າຍຮວງກໍຂາດ ກໍໄປໄດ້. ມັນກໍມີນິທານອີກຕົວໜຶ່ງ ອັນດຽວກັນແຫຼະ ບໍ່ສາມັກຄີກັນ ໃນກຸ່ມກໍຜິດຖຽງກັນ ຈັກບິນຊ້າຍບິນຂວານີ້ ຮວງກໍຍົກບໍ່ຂຶ້ນ ສຸດທ້າຍກໍຕາຍ. ອັນນີ້ເປັນ ເອີ້ນວ່າຄວາມສາມັກຄີຫັ້ນແຫຼະ. ຖ້າມີຄວາມສາມັກຄີນີ້ ເຮົາກໍຈະມີຄວາມສຸກ ພ້ອມກັນເຮັດ ພ້ອມກັນທຳ. ຖ້າຢູ່ຜູ້ດຽວຢູ່ບໍ່ໄດ້ແມ່ນບໍ່? ຂະໜາດມາຍັງຕ້ອງການໝູ່ແມ່ນບໍ່? ມານຳໝູ່ ໄປຫຼິ້ນນຳໝູ່ ເຮັດຫຍັງກໍໄດ້ ໄປຜູ້ດຽວເຮັດບໍ່ໄດ້. ເປັນຊັ້ນ ຄວາມສຸກ ຄວາມສາມັກຄີມັນກໍເປັນໃຫ້ຄວາມສຸກຄືກັນ. ອັນນີ້ເປັນເລື່ອງຂອງພາຍນອກ ເລື່ອງພາຍນອກ ຄວາມສາມັກຄີນີ້ ເພິ່ນສອນແບບນີ້. ທຳມະມັນກໍມີຫຼາຍຂັ້ນເດ້ ທຳມະ ບໍ່ແມ່ນຈະມີຂັ້ນ ອັນນີ້ສາມັກຄີນີ້ມັນເປັນຂັ້ນຫຍາບ ກະຫຍາບ ແຕ່ເລື່ອງຄູບາເວົ້ານີ້ ຂັ້ນທາງໃນລະອຽດກໍຄືນີ້ ມີສະຕິ ມີປັນຍາ ມີຄວາມພຽນ ມີທານ ການແບ່ງປັນນີ້ແຫຼະ ກໍຢາກມີຄວາມສຸກຂຶ້ນມາ ມັນເປັນຈັ່ງຊີ້. ຜູ້ໃດຢາກຮຽນທຳມະມີບໍ່? ຜູ້ຢາກຮຽນທຳມະ ຮຽນມ່ວນເດ້ ຮຽນທຳມະ ມັນມີຂໍ້ຄິດ ທຳມະລ້ວນໆນີ້ ເວົ້າຊິເຮົາກໍບໍ່ເຂົ້າໃຈບໍ ເວົ້າທຳມະ ຈັກປັນຍາແມ່ນຫຍັງ ຈັກສະມາທິແມ່ນຫຍັງ ຈັກຄວາມພຽນແມ່ນຫຍັງ ສະຕິແມ່ນຫຍັງ. ແຕ່ຖ້າຍົກຕົວຢ່າງ ຍົກເລື່ອງຂຶ້ນມາ ເຮົາພໍເຂົ້າໃຈຢູ່. ເຊັ່ນເລື່ອງສາມັກຄີນີ້ ເຮົາກໍພໍເຂົ້າໃຈຢູ່. ແຕ່ຖ້າຄູບາເວົ້າທຳມະລ້ວນໆນີ້ ເຮົາບໍ່ເຂົ້າໃຈ ແມ່ນບໍ່? ຈັກເວົ້າຫຍັງຊີ້ນະ ຟັງບໍ່ຮູ້ເລື່ອງ. ອັນນີ້ມັນເປັນວິຊາທຳມະ ວິຊາທຳມະທີ່ຄູບາເວົ້າ ເປັນຈັ່ງຊັ້ນ. ຖ້າຢາກໄດ້ຮຽນ ມາບວດຫັ້ນແຫຼະ ມາປິດພາກຮຽນພຸ້ນແຫຼະ ບາງທີມັນເປັນແຈ່ວ ແຈ່ວແມ່ຄູບາຕຳ ແຈ່ວຝຸ່ນ. ຢູ່ພີ້ເຄີຍກິນບໍ່ແບບນີ້? ອັນນີ້ມັນເປັນແຈ່ວເຂົາຕຳ ມັນມຸ່ນຊື່ນະ ໃສ່ຕະລັບໄວ້. ແຈ່ວນີ້ບໍ່ຕ້ອງໃສ່ຫຍັງ ໃສ່ເກືອກັບແປ້ງນົວໜ້ອຍໜຶ່ງ ຈ້ຳກໍແຊບລະ. ບໍ່ຈຳເປັນໃສ່ຫຼາຍເດ້ ພໍດີນີ້. ແຈ່ວຢູ່ພີ້ບາງທີກໍຫວານໂພດ ບາງທີກໍໄດ້ ບາງທີກໍສົ້ມ ບາງທີກໍສົ້ມ. ທຳມະດາແຈ່ວນີ້ມັນຕ້ອງເຜັດແມ່ນບໍ່? ອັນນີ້ມັນບໍ່ເຜັດເລີຍ ບໍ່ເຜັດເລີຍ ກໍເລີຍແມ່ຄູບາຕຳມາໃຫ້ ຝາກມາມື້ນີ້ລະ. ແຈ່ວໂຕນີ້ ລອງໄປຝາກກັບພໍ່ຝາກແມ່ເດີ ພໍ່ແມ່ຈ້ຳໃຫ້ແດ່ ເປັນຈັ່ງໃດ? ໃຫ້ພໍ່ແມ່ຈ້ຳໃຫ້ແດ່ ບໍ່ໃສ່ຫຍັງຫຼາຍ ໃສ່ແຕ່ເກືອ ແປ້ງນົວ ຖ້າມີໃບຫຍັງວະ ຫອມ ຫອມຫຍັງວະ ຫອມບົ່ວກັບໃບທີ່ມັນມີນ້ຳຫັ້ນນະ ໃສ່ນ້ຳດຽວ ມັນແຊບ. ມີແຈ່ວ ມັນມີຫຼາຍສູດເດ້ ແມ່ນບໍ່? ສູດເຮົາໃສ່ບໍ່ຖືກນີ້ ມັນກໍບໍ່ແຊບ ຂຶ້ນກັບເຮົາມັກ. ຖ້າຕຳເອົາໄປຂາຍໄດ້ເດ້ ແມ່ນບໍ່? ຄືແຈ່ວນີ້ ແຈ່ວຫຍັງວະ ແຈ່ວມິສເຕີນວນເດ້ ແຈ່ວປາບຳນີ້ ສູດລະ ສູດ 300,000 ສູດ 300,000 ແຕ່ຂາຍ ສູດນະ ຊື້ສູດ 300,000 ແຕ່ຂາຍ 350,000 ລາຄາມັນ ອາດຈະເອົາ 400,000 ກໍໄດ້ ເປັນລ້ານກໍໄດ້ ລາວວ່າບໍ່ມີຢູ່.